ທຸກຄົນ ກໍເປັນມື້ສົງການມື້ສຸດທ້າຍເນາະ ກໍຄືມື້ນີ້ນ້ອງລຸນມາຫຼິ້ນນຳນ້ອງຢູ່ເນາະ ລະນ້ອງຢູ່ຫັ້ນນະ ອ້າຍຫັ້ນນະ ຊິພາກັນມາຫຼິ້ນຕາດ ຫຼືມາຫຼິ້ນອັນສວນນ້ຳເນາະທຸກຄົນເນາະ. ແມ່ນ ແລ້ວເຮົາກໍເລີຍວ່າພາກັນມາຫຼິ້ນນຳເນາະທຸກຄົນເນາະ ມື້ສຸດທ້າຍແລ້ວເນາະພີ່ນ້ອງ. ເບິ່ງການແຕ່ງໂຕຂອງແຕ່ລະຄົນ ວ້າວ ນ້ອງລຸນສວຍມາກ ເຊັກຊີມາກ ສວຍຫອມ. ຕອນນີ້ເຮົາກໍມາຮອດແລ້ວເນາະພີ່ນ້ອງເນາະ ດຽວເຮົາຊິພາທຸກຄົນໄປກິນເຂົ້າກິນນ້ຳ ແລ້ວກໍໄປຫຼິ້ນນ້ຳນຳກັນເນາະທຸກຄົນເນາະ. ຄືຄົນຄືຊິຫຼາຍເລີຍເນາະ ວ່າບໍ່? ໄປທຸກຄົນ ດຽວມາເບິ່ງກັນວ່າຊິຄຶກຄື້ນບໍ່. ກໍຄືສົງການຢູ່ລາວເຮົາເນາະ ຫຼິ້ນຕັ້ງວ່າສີ່ມື້ພຸ້ນເນາະລຸນເນາະ 13 14 15 16 ແຕ່ວ່າຢູ່ທາງຝັ່ງ ອ້າວ ມື້ນີ້ກໍ 16 ມື້ອື່ນກໍ 16 ແລ້ວເດມື້ນີ້ນະ. ແລ້ວກໍຢູ່ໄທຫັ້ນເພິ່ນຫຼິ້ນແຕ່ສາມມື້ ມີແຕ່ 13 14 15 16 ບໍ່ໄດ້ຫຼິ້ນ ມີແຕ່ທາງຝັ່ງລາວເຮົາຫຼິ້ນຮອດ 16. ໂອເຄທຸກຄົນ ດຽວເຮົາກໍຊິພາທຸກຄົນເຂົ້າໄປສວນນ້ຳເນາະ. ອັນນີ້ເປັນສວນນ້ຳອິນແປງ ຄົນຫຼາຍຂະໜາດເລີຍ. ຄົນຫຼາຍເນາະ ເຮົາຊິໄປນັ່ງຢູ່ເຮົາ. ຕອນນີ້ເຮົາກໍພາກັນມາສັ່ງອາຫານເນາະທຸກຄົນເນາະ ກໍຄືອາຫານ ເມນູອາຫານກໍຊິປະມານນີ້ເລີຍ ລາຄາກໍສະຖານທີ່ທ່ອງທ່ຽວເນາະ ລາຄາກໍພໍໄດ້ຢູ່ເນາະທຸກຄົນເນາະ ລາຄາກໍບໍ່ແພງປານໃດ. ດຽວເຮົາມາເບິ່ງກັນວ່າເຮົາຊິໄດ້ຫຍັງກິນແດ່. ຫິວເຂົ້າທຸກຄົນ ຕອນນີ້ 3 ໂມງແລ້ວ ຫາກໍຮອດບ່ອນຫຼິ້ນ. ຕອນນີ້ອາຫານຂອງເຮົາກໍຄົບແລ້ວເນາະທຸກຄົນ ເຮົາກໍຊິມີສັ່ງຕຳ ແລ້ວກໍສັ່ງທອດເອັນເຫຼືອງ ເຂົ້າຜັດ ແລ້ວກໍລູກຊີ້ນມາເນາະ. ບັນຍາກາດຄືຕາດອິນແປງເນາະທຸກຄົນ ສວນນ້ຳ ບໍ່ແມ່ນຕາດເນາະ ສວນນ້ຳອິນແປງ ຄືແບບຄົນຫຼາຍແຮງ. ດຽວເຮົາກໍຊິຂໍຕົວກິນເຂົ້າກ່ອນເນາະທຸກຄົນ ແລ້ວຊິໄປຫຼິ້ນນ້ຳບັດນັ້ນ. ຕອນນີ້ກໍຄືເຮົາກິນເຂົ້າແລ້ວ ແລ້ວທຸກຄົນ ເຮົາຊິໄປລົງນ້ຳ ອາບນ້ຳກ່ອນ. ໄດ້ ໄດ້ ແຄບຈໍເອົາ ແຄບເອົາກໍໄດ້ຕົວະ. ບີບໝໍ້ຢູ່ໃສ? ໝໍ້ຢູ່ເບິ່ງເດ້ ແຕ່ມັນຊິດັບເອງກໍໄດ້. ທຸກຄົນ ຕອນນີ້ເຮົາກໍອາບນ້ຳແລ້ວເນາະ ແລ້ວກໍກິນເຂົ້າກິນອະໄລທຳໄມ ອາບນ້ຳ ແລ້ວກໍຄືຊິພາກັນກັບລະ. ຕອນນີ້ກໍຄືເປັນເວລາປະມານ 5 ໂມງເນາະທຸກຄົນ ຊິກັບໄປສີຫອມ ຫຼິ້ນນ້ຳຢູ່ນີ້ໜ້ອຍໜຶ່ງ. ແຕ່ວ່າທຸກຄົນເບິ່ງ ບ່ອນທີ່ເຮົາມາຫຼິ້ນນ້ຳນີ້ນະ ທາງຝັ່ງນັ້ນເປັນຝັ່ງໄທເດ້ພີ່ນ້ອງ ແລະອັນນັ້ນກໍເປັນຂົວມິດຕະພາບໄທລາວ. ອຸ້ຍ ຄັກເນາະ. ອຸ້ຍ ຂົວມິດຕະພາບໄທລາວ ຄັ້ງນີ້ຄືວ່າເກີເນາະ ວ່າບໍ່? ຊິລອຍໄປຕິ ຊິລອຍຂ້າມໄປຕິ. ອຸ້ຍ ຂະໜາດນ້ຳສ່ຳນັ້ນກໍຍັງກິນຕາມທີ່ກືນລະ. ຄັນວ່າໄປນີ້ແມ່ນປູພຸ້ນແຫຼະ ໄປເອົາເຕີພຸ້ນແຫຼະ ໄປຮັບເອົາຢູ່ເຕີພຸ້ນເດີ. ໂອເຄເນາະທຸກຄົນ ມື້ນີ້ກໍຄືມ່ວນແຮງເນາະ ພາທຸກຄົນມາຫຼິ້ນສວນນ້ຳອິນແປງເນາະ. ນ້ອງລຸນເປັນຈັ່ງໃດນ້ອງລຸນ? ຕື່ນເຕັ້ນ ເພາະວ່າມ່ວນ ມ່ວນ ມ່ວນ. ໄປ ດຽວຕອນນີ້ເຮົາກໍຄືຊິຖ້າເອື້ອຍເຮົາກ່ອນເນາະ ເພິ່ນໄປຊິໃດບໍ່ຮູ້ເລີຍ ເຮົາໄປປ່ຽນເຄື່ອງແລ້ວກັບມາບໍ່ເຫັນ. ດຽວກໍຊິໄປເຈີກັນຢູ່ສີຫອມອີກເນາະທຸກຄົນ. ມື້ສຸດທ້າຍແລ້ວນ້ອງຢູ່ຫັ້ນນະ ຕັ້ງແຕ່ປີໃໝ່ມາຍັງບໍ່ໄດ້ໄປເລາະໃສເລີຍ. ແລ້ວມື້ນີ້ມື້ສຸດທ້າຍ ແລ້ວຊິລອງໄປສີຫອມເບິ່ງ ເຂົາເຈົ້າວ່າສີຫອມຄົນຫຼາຍແທ້ຫຼາຍວ່າ. ແລ້ວຊິພານ້ອງລຸນໄປ ນ້ອງລຸນກໍບໍ່ເຄີຍໄປ ນ້ອງຢູ່ກໍບໍ່ເຄີຍໄປ ຕ່າງຄົນຕ່າງບໍ່ເຄີຍໄປ. ບໍ່ ສີຫອມໄປຫຼາຍເທື່ອລະ ຊື້ອັນກິນ. ແຕ່ວ່າສົງການ ສົງການເຮົາບໍ່ເຄີຍໄປເລາະບ່ອນນັ້ນເດ້. ໂອເຄ ບັນຍາກາດ. ງາມ. ໂອ້ ທຸກຄົນ ບອກເລີຍວ່ານ້ອງຢູຊິໄປສີຫອມນະ ລະຫວ່າງເດີນທາງໄປນີ້ກໍຄືແບບລົດຕິດແຮງເນາະພີ່ນ້ອງເນາະ ແລ້ວກໍມີແຕ່ຜູ້ສາວສວຍໆອີກເດ້ນະ ຊິພາກັນໄປສີຫອມໝົດເດ້ນະທຸກຄົນ ເຊື່ອໂລດ ເພາະວ່າຈຸດເຊັກອິນຢູ່ວຽງຈັນກໍຄືສີຫອມກັບແຄມຂອງເນາະທຸກຄົນເນາະ. ຜູ້ສາວມີແຕ່ຄົນງາມໆຢູ່ວຽງຈັນນີ້ນະ ກໍຄັ້ງແລກທີ່ເຮົາມາຄືກັນເນາະທຸກຄົນເນາະ. ຊິເປັນຈັ່ງໃດໄປເບິ່ງນຳກັນພີ່ນ້ອງ. ທຸກຄົນ ເບິ່ງຕອນນີ້ເຮົາຍັງໄປບໍ່ຮອດທີ່ໃດລະ ຄ່ຳລະ ລົດນະຕິດເປັນແຖວຢູ່ພີ່ນ້ອງ. ກັບຄືນທັນບໍ່ນີ້ນະ? ໂອ້ໂຫ ລົດຕິດຍາວວ່າຊັ້ນ.